ດຽວເຮົາຊິພາໄປເບິ່ງບັນຍາກາດຢູ່ເທິງເນາະ. ມື້ນີ້ເຮັດບຸນເນື່ອງໃນວັນເກີດພໍ່ແອ ແລະ ເຮົາກະຊິອຸທິດເຖິງດວງວິນຍານຂອງນ້ອງນ້ຳເພັດ ແລະກະແມ່ເຖົ້າລີ. ໂອ້ຍ ເວົ້າຫຼາຍກະຊິໄຫ້ຊ້ຳ. ວິປຸລາ ໂຫຕິ ທັກຂິນາ ເຍ ຕັດຖາ ອະນຸໂມທັນຕິ ເວຍຍາວັດຈັງ ກະໂຣນຕິວາ ນະ ເຕນະ ທັກຂິນາ ໂອນາ ເຄປິ ປຸນຍັດສະ ພາກິໂນ ຕັດສະມາ ເດີ ແມ່ເຖົ້າລີ ຫຼານເຈົ້າມາຮອດມາເຖິງແລ້ວເດີ ນີ້ເພິ່ນຊິໂອນເງິນມາໃສ່ນີ້. ໂດຍ. ນີ້ເດີ ແມ່ເຖົ້າເຈົ້າ ອັນນີ້ແມ່ເຖົ້າແສງ ນີ້ແມ່ເຖົ້າແສງເນາະ. ໂດຍ. ເຮົາບໍ່ໄດ້ໄປເດີແມ່ເຖົ້າເດີ ເຮົາຢູ່ສະຫວັນພີ້ ຢູ່ໄກ ຊິຝາກກິນທານນຳ. ນາງຕາເດີ ບໍ່ຖິ້ມບໍ່ປະເຈົ້າ. ໂດຍ. ປາດີເດີ ຄອບຄົວພໍ່ເຖົ້ານີ້ແຫຼະ. ໃຫ້ຮັ່ງໃຫ້ມີ ສຸຂະພາບເຂັ້ມແຂງ ທຸລະກິດການເງິນການງານ ໃຫ້ຊື່ສຽງໂດ່ງດັງ ໃຫ້ຊື່ສຽງໂດ່ງດັງ. ສະບາຍດີຕອນເຊົ້າເດີ. ມື້ນີ້ມີໂອກາດໄດ້ ມື້ນີ້ມີໂອກາດໄດ້ນິມົນພະອາຈານມາສັນເຂົ້າຢູ່ເຮືອນເນາະ ເນື່ອງໃນໂອກາດວັນເກີດພໍ່ແອ. ຂະໜາດເນາະ. ສາມສາວ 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 ປານວ່າກະເພສາມສາວເນາະ. ມື້ນີ້ກໍບໍ່ໄດ້ເຮັດໃຫຍ່ຫຼາຍເນາະ ເຮັດນ້ອຍໆ ຄອບຄົວຍາດຕິທຳເລັກໆນ້ອຍໆ. ຄ່ອຍໆລຸກເດີ ຜູ້ສາວນ້ອຍ ຜູ້ສາວເກົ່າ. ໃນກ້ອງກົ້ນຂຶ້ນກ່ອນເນາະ. ສອງມື ສອງມືຄົງໄດ້. ມື້ນີ້ເຮົາໄດ້ເຮັດອາຫານຮັບແຂກ ຂອງຫວານ ມີນ້ຳຫວານລວມ ໝາກໄມ້ ປອກໄວ້ຮຽບຮ້ອຍເນາະ ເຮັດງາມໆ ເປັນຕາແຊບເປັນຕາກິນ. ມີເມນູອ້ອມໄກ່ ຊຸບຜັກ ອະໄລເນຍ ແກງປາ ລາບປາ ອີກບໍ່ນີ້ ລາບຊີ້ນ ຕົ້ມເຄັມ ທອດຈິລໍ ທອດອຶ່ງອ່າງ ບໍ່ແມ່ນເນາະ ທອດຂຽດ ປິ່ນໝູ ເຄື່ອງໃນໝູ ແຈ່ວປາແດກ ແຈ່ວແຊບ ແລ້ວກະເຂົ້າປຸ້ນຫວຽດ ສົ້ມຜັກ. ອັນນີ້ຈະເປັນອາຫານທີ່ເຮົາໄວ້ຮັບແຂກເນາະ ສ່ວນພະອາຈານແມ່ນເຮົາຈັດໄວ້ຢູ່ທາງເທິງແລ້ວ. ສະບາຍດີພໍ່ເຖົ້າ. ນີ້ ສະບາຍດີເດີພໍ່ເຖົ້າ. ສະບາຍດີ ສະບາຍດີ ສະບາຍດີ. ມື້ນີ້ວັນຫຍັງ? ສະບາຍດີ. ມື້ນີ້ວັນຫຍັງ? ມື້ນີ້ວັນເກີດພໍ່ແອ. ວັນເກີດພໍ່ແອ. ເປັນຈັ່ງໃດພໍ່ເຖົ້າ? ໂອ້ ຄູ່ຍາດໂຍມກໍມາສົມທົບຕົບມືນຳຫຼາຍຄົນແລ້ວເນາະ. ເຮົາຊິຖາມ ເຈົ້າຮູ້ເລື່ອງຂ່າວໆ ອັນແມ່ເຖົ້າລີແລ້ວບໍ່? ຮູ້ແລ້ວ. ເຈົ້າຊິຝາກກິນທານບໍ່? ຝາກ ເຈົ້າຝາກແລ້ວເວີຍ ຂ້ອຍຊິເອົາຫຍັງຝາກ? ພໍ່ເຖົ້າບໍ່ມີເງິນເນາະ ເຊື່ອ. ຂ້ອຍບໍ່ ເອົາໃຫ້ລູກໃຫ້ຫຼານ ຂ້ອຍບໍ່ໄດ້ມີເງິນດຳຄຳດຽວນີ້ຫຍັງ ຂ້ອຍຄັນບໍ່ຂາຍສວນ. ເຮົາຫັ້ນຝາກໃຫ້ອ້າຍເຜິ້ງໄປແທນແລ້ວ ເຮົາໂອນເງິນໃຫ້ລາວລ້ານໜຶ່ງ ອີ່ແມ່ 500,000 ເຮົາ 500,000. ໄປຫາພະອີ ອັນນ່າ ພອນຫວາ? ແມ່ນ ກະຊິໄປອັນປົງລາວມື້ນີ້ແຫຼະ ວັນຈັນ. ເອີ ກໍແມ່ນຢູ່ດອກວ່າຈະໂອນເງິນໄປ ໂອນເຂົ້າບັນຊີ ໂອນເຂົ້າບັນຊີອ້າຍເຜິ້ງ ແລ້ວໃຫ້ອ້າຍເຜິ້ງໄປມອບແທນ ຢູ່ໜ້າງານ. ເອົາເງິນສົດໄປໃຫ້. ແມ່ນ. ລາວກະຫາກະເສຍມື້ຊືນນີ້. ເອີ ລູກຫຼານເອົາໃສ່ໃຫ້ແລ້ວກໍແລ້ວ. 300,000. ພໍ່ເຖົ້າເພິ່ນບໍ່ມີເງິນ ແມ່ຕາ 600,000 ກໍເປັນລ້ານໜຶ່ງ. ເປັນລ້ານໜຶ່ງແລ້ວ. ພໍໄດ້ມີເງິນ ອ້າຍ ລູກຫຼານກໍສ່ຳອັນດຽວກັນເບິດ. ແບ່ງແຍກແລ້ວ ຄອບຄົວດຽວກັນ. ອ່ະ ຂຶ້ນໄປເທິງມາເລີຍ. ມື້ນີ້ກໍເປັນວັນເກີດພໍ່ແອເນາະ. ເມື່ອກີ້ນີ້ຖາມພໍ່ເຖົ້ານະ ກໍຄືແມ່ເຖົ້າລີ ຜູ້ທີ່ລາວເປັນເມຍເກົ່າພໍ່ເຖົ້າຫັ້ນ ຫຼາຍໆປີແລ້ວເດ້ທຸກຄົນ 40 ເກືອບ 50 ກວ່າປີແລ້ວ. ແລ້ວເຮົາເຄີຍໄປຖ່າຍຄລິບ ຫຼືໄປຢ້ຽມໄປຢາມລາວ ຕອນນັ້ນເຮົາກໍໄປຊ່ອຍລາວ ເຮົາກໍໃຫ້ລາວ 1 ລ້ານ ໃນນາມ ໄປຢ້ຽມໃນນາມພໍ່ເຖົ້ານີ້ແລ້ວ ທີ່ວ່າ ຊິວ່າຈັ່ງໃດວະ ເຮົາກໍເປັນຫຼານລາວຫັ້ນນະ ໄປຢ້ຽມໄປຢາມ ເພາະວ່າພໍ່ເຖົ້າຖາມຫາວ່າ ໄປຢາມໄປເບິ່ງໃຫ້ແດ່ ລາວສະບາຍດີບໍ່ ຈັ່ງຊັ້ນຈັ່ງຊີ້ ເຮົາກໍໄປ ລາວກໍຢູ່ດີມີແຮງດີເນາະ. ແຕ່ຫຼັງຈາກທີ່ເຮົາໄປຫາປະມານ 20 ກວ່າມື້ ຫຼືວ່າເດືອນໜຶ່ງຫັ້ນ ລາວກໍໄດ້ເຈັບໄດ້ປ່ວຍໄດ້ໂຊ ກໍຄ້າຍໆຄືໄປເຫັນລາວ ຫຼືວ່າໃຫ້ລາວເຫັນກັນເປັນຄັ້ງສຸດທ້າຍເນາະ. ແລະຄືມື້ຊືນນີ້ມື້ດຽວທີ່ກັບອາລິຕາອອກງານນະ ນ້ອງສາວລາວຫັ້ນແຊັດມາຫາອາລິຕາ ນ້ອງສາວແມ່ເຖົ້າຫັ້ນ ແມ່ເຖົ້າພອນ ແຊັດມາຫາອາລິຕາວ່າ ແມ່ເຖົ້າລີຫັ້ນເສຍແລ້ວເດີເນາະ. ຫຼັງຈາກທີ່ເພິ່ນໂຊຕອນລ່າສຸດອາລິຕາໄປຫາຫັ້ນ ອາລິຕາກໍບໍ່ໄດ້ໄປອີກເລີຍເນາະ ເພາະວ່າບໍ່ມີໂອກາດໄດ້ໄປ. ເຮົາກໍຖາມໄຖ່ຢູ່ ແລ້ວບັດນີ້ວ່າເສຍແລ້ວເດີ ແລະມື້ສົ່ງສະການເປັນມື້ວັນຈັນ ເຮົາກໍໄດ້ສົ່ງບອກອ້າຍເຜິ້ງວ່າ ແມ່ເຖົ້າລີຫັ້ນເສຍແລ້ວເດີ ເຈົ້າໄປຕາງໜ້າໃຫ້ເຮົາແດ່ ເພາະວ່າເຮົາຍັງຢູ່ສະຫວັນຍັງຄາວຽກ ສ່ວນເງິນເຮົາຊິຝາກໄປໃຫ້ລາວໄປມອບໃຫ້ທາງພຸ້ນຫັ້ນນະ. ແລະບັດນີ້ອ້າຍເຜິ້ງກໍວ່າ ໂອ້ ໂອເຄ ຂ້ອຍຊິໄປໃຫ້ ເພາະວ່າອ້າຍເຜິ້ງຢູ່ປາກເຊ. ພັດມາຖືກອີກຜູ້ໜຶ່ງທຸກຄົນເອີຍ ນ້ອງນ້ຳເພັດ ນ້ອງນ້ຳເພັດທີ່ວ່າອາລິຕາຮູ້ຈັກໃນນາມອ້າຍຄຳສີຫັ້ນເນາະ ເຮົາກໍຮູ້ຈັກເປັນເພື່ອນເຟສກັນ ແລະກໍເຄີຍເຫັນໜ້າກັນ. ຄົນເຮົາຫັ້ນ ເຖິງວ່າສອງຄົນເຂົາຊິເລີກລາກັນໄປ ແຕ່ເຮົາໃນນາມເປັນໝູ່ ເຮົາກໍຍັງເປັນໝູ່ຄືເກົ່າຫັ້ນນະ. ລາວເຮົາເປັນລຸ້ນນ້ອງ ແລະເຫັນກັນຫຼາຍເທື່ອແລ້ວ ເຄີຍນັດກັນໄປກິນເຂົ້າເທື່ອໜຶ່ງ ຕອນອາລິຕາມາຢູ່ປາກເຊໃໝ່ໆ ກໍໄດ້ໄປກິນເຂົ້າກັບນ້ອງນ້ຳເພັດຫັ້ນແຫຼະ. ແລະບັດນີ້ຫັ້ນ ເພິ່ນນັ້ນໄດ້ເກີດອຸບັດຕິເຫດ ລົດຈັກກັບລົດຈັກຕຳກັນ. ອາລິຕາໄດ້ຍິນ ອາລິຕາກໍຂອຍໃຈ ຫຼືວ່າເສຍໃຈເນາະ ທີ່ວ່າເພິ່ນຫາກະອາຍຸປະມານ 20 ກວ່າປີນີ້ແຫຼະ ແລ້ວມາເສຍຊີວິດໄວແບບນີ້ ອາລິຕາກໍຮູ້ສຶກແບບ ໂອ້ ມັນຄືໄວເກີນໄປຫັ້ນນະ. ທັງໆທີ່ເຮົາເຫັນກັນລ່າສຸດມື້ລອຍກະທົງຫັ້ນ ເພິ່ນກໍມາກັບອັນແຟນໃໝ່ເພິ່ນ ແຟນໃໝ່ເພິ່ນກໍເປັນນ້ອງຊາຍຂອງອ້າຍເຜິ້ງ ຫຼືວ່ານ້ອງຮັກ ໃກ້ກັນກັບລະຫວ່າງບ້ານບ່າວສຸກກັບບ້ານອ້າຍດອນເນາະ. ກໍເຄີຍກິນເຫຼົ້າກິນເບຍເຕະບານນຳກັນຫັ້ນແຫຼະ ນ້ອງຊາຍຫັ້ນ. ແລະມື້ລອຍກະທົງກໍເຫັນກັນ ກໍໄປທັກທາຍກັນ ແລະນ້ຳເພັດກໍຈັບແຂນອາລິຕາ ແລ້ວກໍວ່າ ມາດົນແລ້ວບໍ່? ເພາະວ່າທຳອິດເພິ່ນລີ້ຢູ່ຫຼັງແຟນເພິ່ນເດ້ ແລ້ວແບບ ຈະເອ ມາດົນແລ້ວບໍ່? ຊີ້ນະ. ອາລິຕາກໍວ່າ ມາດົນແລ້ວ ມື້ໃດກັບ? ອີກສອງສາມມື້ກໍກັບ. ລອຍກະທົງແລ້ວບໍ່? ເຮົາກໍຖາມເພິ່ນ ເພິ່ນກໍວ່າ ຍັງບໍ່ທັນລອຍ ກຳລັງຊິໄປລອຍ. ກໍຄືມື້ນັ້ນກໍເຫັນກັນເປັນຄັ້ງສຸດທ້າຍເລີຍເນາະ. ເຮົາເຫັນເພິ່ນມີຄວາມຮັກໃໝ່ ຄວາມຮັກກຳລັງໄປໄດ້ດີ ແລະກໍຊີວິດກຳລັງໄປໄດ້ດີທຸກຢ່າງນະ. ເພິ່ນກໍຢູ່ປະມານປີ 2 ທີ່ກຳລັງໃກ້ຈະຈົບຫັ້ນນະ. ເຫັນແລ້ວກໍເສຍໃຈ. ອີກຢ່າງນ້ຳເພັດນະ ເພິ່ນກໍເປັນລູກຮັກຂອງລຸງອາລິຕາ ທີ່ວ່າເພິ່ນຢູ່ຕ່າງປະເທດ ທີ່ເພິ່ນລ້ຽງດູຮັກແພງ ແລະຝາກອາລິຕາວ່າ ຮູ້ຈັກຮັກແພງກັນເດີ ອັນນີ້ເປັນລູກຮັກຂອງລຸງ ທີ່ວ່າລາວຮັບມາເປັນລູກບຸນທຳຫັ້ນນະ. ລຸງກໍໂທມາຫາອາລິຕາ ທັງຮ້ອງທັງໄຫ້ ເສຍໃຈວ່າ ລູກຮັກລຸງຫັ້ນເສຍແລ້ວເດີ ລຸງຢາກໃຫ້ເຈົ້າຫັ້ນໄປເບິ່ງ ຫຼືວ່າໄປຫາຄັ້ງສຸດທ້າຍໃຫ້ແດ່. ເຊິ່ງອາລິຕາກໍໄປບໍ່ໄດ້ເນາະ ອາລິຕາຢູ່ພີ້. ແລະມື້ນີ້ເປັນມື້ວັນທີ 20 ກໍເປັນວັນເກີດພໍ່ແອ ແລະເປັນມື້ວັນທີ່ຈະສົ່ງສະການຂອງສອງຄົນເນາະ ກໍຄືແມ່ເຖົ້າລີ ແລະກໍນ້ອງນ້ຳເພັດ. ເຮົາກໍໄດ້ຝາກກິນທານນຳເບິດສອງຄົນແລ້ວເນາະ ຊິໃຫ້ອ້າຍເຜິ້ງໄປຕາງໜ້າທັງສອງງານເລີຍ. ເຮົາກໍເສຍໃຈເນາະ ຊີວິດຄົນເຮົາ ຄືເພິ່ນວ່າແຫຼະ ຄວາມຕາຍແຂວນຄໍທຸກບາດຍ່າງ ໃຫ້ຮັກກັນໃນຕອນທີ່ຍັງມີລົມຫາຍໃຈ. ໂອ້ຍ ເວົ້າຫຼາຍກໍຊິໄຫ້ຊ້ຳ. ປະ ດຽວເຮົາຊິພາໄປເບິ່ງບັນຍາກາດຢູ່ເທິງເນາະ. ມື້ນີ້ເຮັດບຸນເນື່ອງໃນວັນເກີດພໍ່ແອ ແລະເຮົາກະຊິອຸທິດເຖິງດວງວິນຍານຂອງນ້ອງນ້ຳເພັດ ແລະກະແມ່ເຖົ້າລີ. ປະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນ້ອມນະມັດສະການ ຂໍນ້ອມນະມັດສະການ ເພື່ອການຮັບຊາບແຫ່ງສົງ ເພື່ອການຮັບຊາບແຫ່ງສົງ ພວກຂ້ານ້ອຍທັງຫຼາຍ ພວກຂ້ານ້ອຍທັງຫຼາຍ ໝາຍມີເຈົ້າພາບ ໝາຍມີເຈົ້າພາບ ເຈົ້າສັດທາ ເຈົ້າສັດທາ ຊື່ວ່າ ຊື່ວ່າ ພອນສະຫວັນ ພອນສະຫວັນ ແມ່ອອກຕ້າ ແມ່ອອກຕ້າ ເປັນຜູ້ມີສັດທາອັນຢ່າງລົງໝັ້ນ ເປັນຜູ້ມີສັດທາອັນຢ່າງລົງໝັ້ນ ໃນພະພຸດ ໃນພະພຸດ ພະທຳ ພະທຳ ແລະພະສົງ ແລະພະສົງ ຕັ້ງຈິດເຈດຕະນາ ຕັ້ງຈິດເຈດຕະນາ ໃນຈາຄະສຳປະທາ ໃນຈາຄະສຳປະທາ ດ້ວຍໃຈອັນປາສະຈາກຄວາມຂີ້ຖີ່ ດ້ວຍໃຈອັນປາສະຈາກຄວາມຂີ້ຖີ່ ອັນເປັນມົນທິນ ອັນເປັນມົນທິນ ຂອງຜູ້ຢູ່ຄອງເຮືອນ ຂອງຜູ້ຢູ່ຄອງເຮືອນ ມີຈາຄະອັນກ່ອຍຢູ່ເປັນປະຈຳ ມີຈາຄະອັນກ່ອຍຢູ່ເປັນປະຈຳ ມີຝ່າມືອັນຊຸ່ມ ມີຝ່າມືອັນຊຸ່ມ ຍິນດີໃນການໃຫ້ ຍິນດີໃນການໃຫ້ ເປັນຜູ້ຄວນແກ່ການຂໍ ເປັນຜູ້ຄວນແກ່ການຂໍ ຍິນດີໃນການຈຳແນກທານ ຍິນດີໃນການຈຳແນກທານ ມີຄວາມປະສົງຈະຖວາຍ ມີຄວາມປະສົງຈະຖວາຍ ສັງຄະທານ ສັງຄະທານ ພ້ອມທັງເຄື່ອງບໍລິວານ ພ້ອມທັງເຄື່ອງບໍລິວານ ແລະພະໄຕປິດົກ ແລະພະໄຕປິດົກ ທັງຫຼາຍເຫຼົ່ານີ້ ທັງຫຼາຍເຫຼົ່ານີ້ ໃຫ້ແດ່ພະພິກຂຸສົງ ໃຫ້ແດ່ພະພິກຂຸສົງ ຂໍພະພິກຂຸສົງຈົ່ງຮັບ ຂໍພະພິກຂຸສົງຈົ່ງຮັບ ເພື່ອຍັງປະໂຫຍດ ເພື່ອຍັງປະໂຫຍດ ໃນສິ່ງເຫຼົ່ານີ້ ໃນສິ່ງເຫຼົ່ານີ້ ເພື່ອອຸທິດເຖິງ ເພື່ອອຸທິດເຖິງ ທ່ານຜູ້ມີພະຄຸນທັງຫຼາຍ ທ່ານຜູ້ມີພະຄຸນທັງຫຼາຍ ທີ່ລ່ວງລັບໄປແລ້ວນັ້ນ ທີ່ລ່ວງລັບໄປແລ້ວນັ້ນ ເປັນຕົ້ນວ່າ ເປັນຕົ້ນວ່າ ພໍ່ຍ່າບຸນມີ ພໍ່ຍ່າບຸນມີ ເມືອງຫານ ເມືອງຫານ ແມ່ຍ່າສີມີໄຊ ແມ່ຍ່າສີມີໄຊ ສ ຊະນະວົງສາ ສ ຊະນະວົງສາ ພ້ອມດ້ວຍຍາດມິດ ພ້ອມດ້ວຍຍາດມິດ ທີ່ລ່ວງລັບໄປແລ້ວ ທີ່ລ່ວງລັບໄປແລ້ວ ແລະສັບພະສັດທັງຫຼາຍ ແລະສັບພະສັດທັງຫຼາຍ ໃນໂລກນີ້ ໃນໂລກນີ້ ພ້ອມເທວະດາທີ່ ພ້ອມດ້ວຍເທວະດາ ພ້ອມດ້ວຍເທວະດາ ທີ່ ສະຖິດຢູ່ໃນສະຖານທີ່ ຊຶ່ງໄດ້ຮັບໃນຖານະ ຊຶ່ງໄດ້ຮັບໃນຖານະ ແລະບໍ່ໄດ້ຮັບໃນອະຖານະ ແລະບໍ່ໄດ້ຮັບໃນອະຖານະ ຕາມທີ່ພະສາສະດາໄດ້ກ່າວໄວ້ ຕາມທີ່ພະສາສະດາໄດ້ກ່າວໄວ້ ດັ່ງນັ້ນ ດັ່ງນັ້ນ ພວກຂ້ານ້ອຍທັງຫຼາຍ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ຂໍນ້ອມຖວາຍ ເຂົ້າບິນທະບາດ ເຂົ້າບິນທະບາດ ພ້ອມທັງເຄື່ອງບໍລິວານ ພ້ອມທັງເຄື່ອງບໍລິວານ ເຂົ້າບິນທະບາດ ເວົ້າໃໝ່ ເວົ້າໃໝ່ ຂໍນ້ອມຖວາຍບິນທະບາດ ເຮົາຈະອຸທິດເຖິງດວງວິນຍານໃນໃຈເນາະທຸກຄົນ ອຸທິດເຖິງໃຫ້ນາງເພັດມະນີ ອັນເປັນສິ່ງສົມຄວນ ອັນເປັນສິ່ງສົມຄວນ ອຸທິດເຖິງດວງວິນຍານຂອງນາງເພັດມະນີ ພອນທິດສະຫວັນ ແລະ ແມ່ເຖົ້າລີ ປັນໂພນທອງ ຂອງພິກຂຸສົງ ເພື່ອຄວາມຈະເລີນ ເພື່ອຄວາມຈະເລີນ ຄວາມງອກງາມໄພບູນ ຄວາມງອກງາມໄພບູນ ແລະ ຄວາມໝັ້ນຄົງຖາວອນ ແລະ ຄວາມໝັ້ນຄົງຖາວອນ ຂອງພຸດທະສາສະໜາສືບຕໍ່ໄປ ຂອງພະພຸດທະສາສະໜາສືບຕໍ່ໄປ. ບຸກຄົນໃດ ບຸກຄົນໃດ ຜູ້ໃຫ້ໂພຊະນະອາຫານ ຜູ້ໃຫ້ໂພຊະນະອາຫານ ຊື່ວ່າໃຫ້ອາຍຸ ຊື່ວ່າໃຫ້ອາຍຸ ຜູ້ໃຫ້ຜ້າ ຜູ້ໃຫ້ຜ້າ ຊື່ວ່າໃຫ້ວັນນະ ຊື່ວ່າໃຫ້ວັນນະ ຜູ້ໃຫ້ຍານພາຫະນະ ຜູ້ໃຫ້ຍານພາຫະນະ ຊື່ວ່າໃຫ້ຄວາມສຸກ ຊື່ວ່າໃຫ້ຄວາມສຸກ ຜູ້ໃຫ້ປະທີບໂຄມໄຟ ຜູ້ໃຫ້ປະທີບໂຄມໄຟ ຊື່ວ່າໃຫ້ຈັກຂຸ ຊື່ວ່າໃຫ້ຈັກຂຸ ຜູ້ທີ່ໃຫ້ທີ່ພັກອາໄສ ຜູ້ທີ່ໃຫ້ທີ່ພັກອາໄສ ຊື່ວ່າໃຫ້ທຸກສິ່ງທຸກຢ່າງ ຊື່ວ່າໃຫ້ທຸກສິ່ງທຸກຢ່າງ ແລະ ສ່ວນຜູ້ທີ່ພຮ່ຳສອນທຳມະ ແລະ ສ່ວນຜູ້ທີ່ພຮ່ຳສອນທຳມະ ຊື່ວ່າໃຫ້ອະມະຕະ ຊື່ວ່າໃຫ້ອະມະຕະ ຄືຄວາມບໍ່ຕາຍ ຄືຄວາມບໍ່ຕາຍ. ສາທຸ ສາທຸ ສາທຸ. ເພນ ຮັບຄຳອະນຸໂມທະນາ. ມານຳກັນຫຼາຍໆຄົນນີ້ ມານຳກັນຫຼາຍໆຄົນ ມາໂລດ ມາໂລດ. ສາມີເພິ່ນນີ້ມາ ບຸດຫຍັງເພິ່ນນີ້ ບຸດ ສາມີເພິ່ນນີ້ ມາແລ້ວບໍ່? ໂດຍ. ອາຈານວ່າ ກາບໄວ້ ກາບໄວ້ ກາບລົງ ກາບລົງ ກາບ ກາບລົງ. ຈັ່ງວ່າໄປເອົາອາຫານວາງ ນັ່ງຫັ້ນແຫຼະ ນັ່ງຫັ້ນແຫຼະ ຄວາມເປັນບຸນເຂົ້າໄປເອົາຄົນ ເອົາແອບເດ້ ນັ່ງໝູ່ອ່ານເດີ ໄປ ເອົາກັນໂມທະນາເດີ ເດີ ວະລະໂທ ທິໂລ ວັນນະໂທ ປະຕິພານະໂທ ສຸຂັສສະ ທະຕະເມທາວີ ສຸຂັງໂສ ອະທິຄັດສະຕິ ອາຍຸງ ທັດຖະວາ ພະລັງ ວັນນັງ ສຸຂັນຈະ ປະຕິພານະໂທ ທີຄາຍຸ ຍັດສະວາ ໂຫຕິ ຍັດຖາ ຍະໂທ ປະພາສະຕິຕິ. ກາເລ ຕະທັນຕິ ສັບພັນຍາ ວັດທັນຍູ ວິຕະມັດສະຣາ ກາເລນະ ທິນນາງ ອະລິເຍສຸ ອຸຈຸ ພູເຕສຸ ຕາທິສຸ ເຕ ປະສັນນະມະນາ ຕັດສະ ວິປຸລາ ໂຫຕິ ທັກຂິນາ ເຍ ຕັດຖາ ອະນຸໂມທັນຕິ ເວຍາວັດຈັງ ກະໂຣນຕິວາ ນະ ເຕນະ ທັກຂິນາ ໂຫນາ ເຕປິ ປຸນຍັດສະ ພາກິໂນ ຕັດສະມາ ສະເທ ອະປະຕິວະນະຈິໂຕ ຍັດຖາ ທິນນັງ ມະຫາພະລັງ ປຸນຍານິ ປະລາໂລກັດສະມິງ ປະຕິທາ ໂຫນຕິ ປານິນັນຕິ. ໄປກິນເຂົ້າກິນນ້ຳກັນພຸ້ນແຫຼະ ເອົາຢູ່ສາລາລຸ່ມໄປ ໄປແດ່ ລົມພັດ ສັນເຂົ້າຊະກ່ອນ ເຈົ້າກໍບໍ່ຕ້ອງສັນ ໄປກິນເອົາ ໂດຍ ສັນ ເອົາໄປຫຼາຍໝ່ອງ ມາເດີ ໄປກໍມາສັນເຂົ້າເລີຍ. ອັນນີ້ ມີແຕ່ພະອາຈານເນາະ. ຄັນບໍ່ເວົ້າຈະເປັນອັນນີ້ລະ ແມ່ນເວົ້າ ອາຈານໄປ ອາຈານໄປໄດ້ປ່ຽນເສື້ອສາດ ໃຫ້ໄປຖວາຍອາຫານ. ເອົາມາຫຼາຍ ຢູ່ໂຮງຮຽນນີ້ຫວາ ເປັນການເປັນພະປ່ຽນຄົນ. ໄປເຊຍນາງງາມ ເພິ່ນເປັນເດີ ເປັນເດີ ເພິ່ນກໍເອົາໄປ ເປັນໜຶ່ງໜຶ່ງບໍ່ຢາກໄດ້ໃຫ້ ກໍມ່ວນ. ຕອນນີ້ກຳລັງແກະເອົາ ເພາະວ່າເຂົາແພັກອາຫານໄວ້. ກໍມ່ວນ ບໍ່ໄດ້ ຮູ້ຈັກແລ້ວເດ້ ແນວຊິໄດ້ ມາຈັບໂລດກ່ອນເລີຍ. ມາທີ່ໃດກໍໄດ້ ມາທີ່ໃດກໍໄດ້ນະ. ຄັນບໍ່ເປັນນັ່ງບໍ່ໄດ້ບໍ່? ໄປຊັ້ນນະ. ໄມ່ນານແລ້ວ ເຮັດເປັນໂຕເລີຍ ເຮັດແນວກວບເອົາເນາະ ແບບບໍ່ຕ້ອງຫໍ່ນະ. ມັນກໍຍາກເກັບພວກໃຫຍ່ຫັ້ນ ມັນບໍ່ກວນ ບັດເພິ່ນບໍ່ໄດ້ມາ ມັນຍາກໝ່ອງນີ້ ກະນອນເຖົ້າ ພັດຕາຫານ ແດ່ພະພິກຂຸສົງ ຂໍພະພິກຂຸສົງ ຈົ່ງຮັບເທີດ. ເຮັດແນວກວບອາຫານແບບໃຫຍ່ໆນະ ສາມສີ່ອັນລວມກັນນະ. ໄປແລ້ວເຈົ້າເກັບໃຫ້ມັນຍາກ ບັດແລ້ວເກັບມັນໂພດ. ໂອ້ຍ ກໍໄປຫ້ອຍຢູ່ແຕ່ວ່າຄົນຄົວແລ້ວ. ເພິ່ນພໍ່ແມ່ອ້າຍ ລຸງສັງກິນ ລຸງ ອາຫານ ອັນທີ 25 ໄດ້ຮອດ ວັນເກີດເພິ່ນ ຈັດວັນເກີດເດ້ ຈັດວັນເກີດ ຈັດວັນເກີດອາມີ ວັນທີ 25 ນີ້. ກອດເຮົາແດ່ຕິ ກອດເຮົາແດ່ຕິ. ອາມີ ມາພີ້ ຖ່າຍນຳແມ່ເຖົ້າກ່ອນ. ໄດ້ຢູ່ບໍ່? ນັ້ນ ນັ້ນ ຢາກຢູ່ບໍ່ຕິ? ບໍ່ແພ້ມັນດອກ. ອັນນັ້ນ ເຮົາຝາກກິນທານໃຫ້ເດີ ເຮົາຝາກກິນທານໃຫ້ແມ່ເຖົ້າລີເດີ. ສາທຸ. ລູກຫຼານໃຫ້ກໍອັນດຽວກັນເນາະ. ອັນດຽວກັນນັ້ນແຫຼະ. ເຈົ້າກໍຮູ້ແຫຼະຕິເນາະ. ໃຜບອກ? ພໍ່ເຖົ້າບອກ. ກິນມືກໍແຊບແລ້ວເນາະ. ກິນສົ້ມ ລົງ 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 ລົງ. ໄປ ດຽວເຮົາຊິໄປຕັກອາຫານກັນເລີຍ. ໄປຕັກອາຫານໃຫ້ແມ່. ບຸບເຟເດີ ຄົນລະ 1 ກີບ ກິນບໍ່ເບິດ ລ້າງຖ້ວຍ. ເອົາໂລດ. ປົກກະຕິກໍລ້າງຢູ່ແລ້ວບໍ? ກິນບໍ່ເບິດລ້າງຖ້ວຍເດີ. ລ້າງຖ້ວຍແລ້ວກໍເມືອແລ້ວ. ໂຕ ພໍດີເລີຍ ເຫຼືອໃຫ້ແມ່ນມື້ແລງເນາະ ປາຕີ້ຕໍ່. ໄດ້ຊິໄດ້ຢູ່ປາຕີ້ເນາະ ມີປາ ມີແຕ່ປາ ທາງແກງປາເພິ່ນຕຳລັງ ຢ້ານເພິ່ນບໍ່ໄດ້ສົດ. ບໍ່ແຈ້ງ. ປ້າພຸດຄືບໍ່ມາລຸງສິນ? ໂອ້ ໂດຍ. ປາຕີ້ຍັງມື້ແລງນີ້. ປາຕີ້ ເປັບຊີ. ຈະໄດ້ຊິໄດ້ຢູ່ຊັ້ນ. ບໍ່ໃຫ້ເມືອກໍຍັງວ່າ. ບໍ່ແລ້ວ ເມືອແລ້ວ. ມື້ອື່ນຈັ່ງເມືອ. ບໍ່ໄດ້ມື້ອື່ນ. ມື້ອື່ນຈັ່ງເມືອ. ບໍ່ໄດ້ ຊິເຫິງ. ງານຕິດກັນເລີຍເນາະ. ແມ່ເຖົ້າເອົາຫຍັງ? ເອົາອັນບໍ່ມີບັກເຜັດນີ້ແຫຼະ. ເອົາກໍເອົາໂຕຊີ້ນເດີ ບໍ່ເອົາກະດູກເດີ ຫຍັງບໍ່ໄດ້ນະ. ຕົ້ມປອດ ແລ້ວປີໜ້າເອົາສອງຕອນ. ພໍແລ້ວ ກິນບໍ່ເບິດ ກິນບໍ່ເບິດ ບໍ່ພໍມາເອົາອີກ. ວ່າກິນໃຫ້ເບິດເດີແມ່ເຖົ້າເດີ ກິນບໍ່ເບິດລ້າງຖ້ວຍໄດ໋. ຕົ້ມເຄັມບໍ່ເອົາ. ຕອນນີ້ ມາເສັ້ນຜ່າ. ເອົາໝູຕອນໜຶ່ງ. ບໍ່ ບໍ່ ບໍ່. ອາຫານ ເອົານ້ຳ. ອາຫານລວມມິດ ອາຫານຫ້າໝູ່ເນາະ. ເອົາຫຍັງມານີ້? ສາວຜູ້ໄທກິນອີ່ຫຍັງແດ່? ຊຸບຜັກ. ແລ້ວກໍຊິເອົາອີ່ຫຍັງອີກ? ເອົາໝູ່ນີ້ແຫຼະ ຜັກໝູ່ນີ້ແຫຼະ. ຍັງຫຍ້ຳໄດ້ຢູ່ບໍ່ນີ້? ໄດ້. ຂົມ ອັນນີ້ກໍກິນໄດ້ບໍ່ນີ້? ຂົມໆ ນີ້. ໄດ້. ໝາກຫຍັງ ໝາກຫຍັງກໍໝາກສະໄລ. ໝາກສະໄລ ໝາກມະລະ ຜູ້ໄທເວົ້າ ມະລະ. ຄົນນ້ອຍດຽວ ອາຫານຄືຫຼາຍ. ບັດພວກເຈົ້າເມືອລະເອົາເມືອນຳ. ເພື່ອມື້ແລງເດ້ ມື້ແລງກໍວັນເກີດ. ມື້ແລງກໍບໍ່ມີໃຜກິນດອກ. ມີຫັ້ນແຫຼະ. ເຂົາກິນແຕ່ເບຍ. ລູກຫຼານເຈົ້າ ປານລູກຫຼານເຈົ້າໜ້ອຍນີ້ເນາະ. ໂອ້ ຄືເຈ້ ເຈ້ ບໍ່ແມ່ນເຈ້ ເຈ້. ວ່າເຮົາຫາກະຕັກແລ້ວ ເຈົ້າກິນແລ້ວແຫຼະ. ດຽວຕັກກ່ອນ ຈະຟ້າວໄປໃສນີ້? ກິນໜ້ອຍ ຫິວເຂົ້າແລ້ວ ສິບໂມງເຄິ່ງ ປ້າແມັດກິນມາໄດ້ເຄິ່ງໜຶ່ງແລ້ວ ແມ່ຍັງຄືເກົ່າເດີຫະ. ເບິດ ສ່ວນຂອງເຮົາ ນັ່ງກິນແຕ່ນີ້ຮອດແລງ ອາຫານຄົບຫ້າໝູ່ ຫ່ານ ເຮົາຕັກມາໃຫ້ເຮົາກິນເອງເດ້. ເບິ່ງຂອງເຮົາທຸກຄົນ ເພື່ອຄວາມອ້ວນ ອາຫານຄົບຫ້າໝູ່ ອັນນີ້ກໍກິນແລ້ວເນາະ ອັນນີ້ເນາະ ມື້ນີ້ພັກການລົດນ້ຳໜັກ ມື້ນີ້ກິນເຕັມທີ່ ເລີ່ມຕົ້ນຈາກຈີ່ລໍ ເອົາໂລດ ເອົາໂລດ ຈະຜິດຫຍັງຫະ ລົດຄວາມອ້ວນ ນີ້ຂໍນຳລູກສາວເຈົ້ານີ້ເດ້ ລູກສາວເຈົ້າຂາຍ ເອົາໄປໂລດສອງຫອບໂລດ ລົງບໍ່ສອງຫອບ ໝູ່ບຸນມາເອົາອີກ ຍົວະມາເດ້ ໃຫ້ໄປຫໍ່ໜຶ່ງກ່ອນ ໝູ່ບຸນຈຶ່ງມາເອົາ ເອີ້ນກ່ອນ ຈານເອົາມີໄດ້ຫໍ່ໜຶ່ງ ມາ 39 ພັນບໍ່ ເບິ່ງຊີ້ນເຮົາໃສ່ທຸກຄົນ ໜ້ອຍສ່ຳໃດ ງາມ ແອວແບບແຄ່ນີ້ ເດີ ກິນເຂົ້າເດີທຸກຄົນ ຈີ່ລໍ ນີ້ ໂຕຫຍັງນີ້? ໂອ້ຍ ຊິເອົາຢ່າງດຽວມາຕິ ເຮີ້ຍ ໂຕຫຍັງນີ້ນະ ບໍ່ຢ້ານແລ້ວເວີຍ ບໍ່ໄດ້ເຮີ້ຍນຳໝູ່ດອກ ມີແຕ່ຊິເອົາ ເອົາ ຫາຍເດ້ມັນ ມາລໍແລ້ວບໍ່ຫາຍ ນ້ອງມີ ມາລໍແລ້ວບໍ່ຫາຍ ກິນແບບອິນເດຍມານີ້ ມີບ່ວງຢູ່ ຫາກບໍ່ໃສ່ ເອົາ ເອົາ ອັນເດ ທີເດັດທຸກຄົນ ຊຸບຜັກ ນົວໆ ແມ່ເຮັດ ບໍ່ໄດ້ໃສ່ປານນັ້ນ ຈ້ະ ແມ່ເດ້ຄືກັນ ຊຸບຜັກ ມີ ສຽງເປັນຂວດ ແບບຕ້ອງເບິດຄັກແນ່ອີ່ຫຼີນະເບິ່ງ ອາຫານແຊບ ອາຫານແຊບ ເຮົາຫິວເຂົ້າ ຄົນຮັບຜິດຊອບໄດ້ ຕ້ອງເບິ່ງແບບນີ້ນະ ຍັງເຫຼືອເຂົ້າເມັດໜຶ່ງນະ ນີ້ໆ ເຫັນບໍ່ ນີ້ໆ ແມ່ນ ລາວເຄີຍສອນຕອນນ້ອຍວ່າ ເຂົ້າເມັດໜຶ່ງບໍ່ໃຫ້ເຫຼືອ ບັດດຽວນີ້ລູກສອນພໍ່ແລ້ວ ງານ ເຮັດໃຫ້ໄດ້ຄືເວົ້າແມ້ ກິນໃຫ້ເບິດແມ້ ເຂົ້າເມັດໜຶ່ງກໍຢ່າໃຫ້ເຫຼືອ ທຸກຢ່າງມັນຍ້ອນກັບມາທີ່ພໍ່ໝົດເລີຍ ຄັນວ່າໄປຫຼິ້ນກໍແຕ່ກ່ອນພໍ່ໄປເຝົ້າ ບັດນີ້ດຽວນີ້ລູກໄປເຝົ້າ ດຽວນີ້ຫະ ລູກໄປເຝົ້າພໍ່ ດຽວນີ້ຫະ. ດຽວຂໍອະນຸຍາດກິນກ່ອນເດີທຸກຄົນ ແບບນີ້ຄັກເນາະ ແຊບໆ ຊຸບຜັກນີ້ ລົດບໍ່ ອະລ່ອຍມາກ ເອີ້ນແມ່ ເອີ້ນ ອັນນີ້ເຄື່ອງໃນໝູ ກິນຂ້າວກ່ອນນະຄະ ເດີ ແມ່ເຖົ້າລີ ຫຼານເຈົ້າມາຮອດມາເຖິງແລ້ວເດີ ນີ້ເພິ່ນຊິໂອນເງິນມາໃສ່ນີ້ ໂດຍ ນີ້ເດີ ແມ່ເຖົ້າເຈົ້າ ອັນນີ້ແມ່ເຖົ້າແສງ ນີ້ແມ່ເຖົ້າແສງເນາະ ໂດຍ ເຮົາບໍ່ໄດ້ໄປເດີແມ່ເຖົ້າເດີ ເຮົາຢູ່ສະຫວັນພີ້ ຢູ່ໄກ ຊິຝາກກິນທານນຳ ນາງຕາເດີ ບໍ່ຖິ້ມບໍ່ປະເຈົ້າ ໂດຍ ປາດີເດີ ຄອບຄົວພໍ່ເຖົ້ານີ້ແຫຼະ ໃຫ້ຮ່າງກາຍມີສຸຂະພາບເຂັ້ມແຂງ ທຸລະກິດການເງິນການງານ ໃຫ້ຊື່ສຽງໂດ່ງດັງ ໃຫ້ຊື່ສຽງໂດ່ງດັງ ເປັນນາງງາມຕະຫຼອດໄປ. ເພິ່ນກໍໄດ້ເຫັນຢູ່ບໍ່ ຕອນເຮົາປະກວດນະ ເພິ່ນຍັງຮູ້ຈັກຢູ່ບໍ່? ວ່າຈັ່ງໃດກໍບໍ່ໄດ້ຍິນ. ຕອນເຮົາປະກວດນະ ເພິ່ນຮູ້ຈັກຢູ່ບໍ່ຕອນນະ? ຮະ? ຕອນເຮົາປະກວດນະ ເພິ່ນຮູ້ຈັກຢູ່ບໍ່ແມ່ເຖົ້າລີຕອນນະ? ແມ່ນໆ ຂ້ອຍເອົາເຟສເຈົ້າໃຫ້ເບິ່ງ ໂອ້ຍ ເພິ່ນວ່າກໍງາມ ຂ້ອຍກໍມັກມາຈອບເພິ່ນຫັ້ນແຫຼະ ງາມ ແຍງເຈົ້າຢູ່. ໂດຍ ມື້ເພິ່ນຊິເສຍ ເພິ່ນບໍ່ໄດ້ວ່າແນວໃດບໍ່? ໄດ້ທູບບອກແລ້ວເດີ ນາງຕາເດີ ໄດ້ບອກ. ໂດຍ ຢູ່ ດັງ ເປັນນາງງາມໂລກເດີ ບາດນີ້ເດີ ຈະເປັນນາງງາມໂລກເດີ ລູກຫຼານເດີ ຈະມີຊື່ສຽງໂດ່ງດັງ ໃຫ້ມີຜູ້ນຳໜ້າຖືຈະຕາເຈົ້າ ເປັນເຈົ້າເປັນນາຍ ໃຫ້ ສຸກໆ ຍິ່ງໆ ຂຶ້ນໄປເດີ. ໂດຍ ລ່ຳລວຍ ຄືໄດ້ສາຍໝານ ໂຊກໆ ເຮັງໆ ເດີລູກເດີ. ໂດຍແມ່ເຖົ້າ. ລູກຂອງຜົວລາວ ລູກຜົວລາວຢູ່ສະຫວັນນະເຂດ ເມຍໃໝ່ ຄູ່ແຂ່ງນາງງາມ ບໍ່ປາ. ພີ່ນ້ອງປ້ອງປາຍກໍຫຼາຍຄົນຢູ່ດອກນາງຕາເອີຍ. ໂດຍ. ຫຼາຍຄົນຢູ່ມາ. ມື້ແມ່ເຖົ້າຊິເສຍຫັ້ນ ລາວບໍ່ໄດ້ເວົ້າ ບໍ່ໄດ້ສັ່ງລາຫຍັງບໍ່? ຮະ? ມື້ແມ່ເຖົ້າຊິເສຍຫັ້ນ. ບາດນັ້ນແມ່ເຖົ້າຊິເລົ່າສູ່ຟັງ ຕອນນີ້ບໍ່ທັນສະດວກເດີ ບາດນັ້ນຊິເລົ່າສູ່ຟັງ. ໂດຍ ບາດແລ້ວເຮົາຊິໄປ ບັດກັບປາກເຊແລ້ວຊິລົງໄປຢາມເດີ. ພຸ້ນນ້ອງສາວຫຼ້າ ຜູ້ນັ້ນສາວຫຼ້າ. ໂດຍແມ່. ເຈົ້າໂອນເທົ່າໃດລູກ? ຊິບອກຈຳນວນລາວນີ້. 1 ລ້ານ ຄອບຄົວພໍ່ເຖົ້າ 1 ລ້ານ. 1 ລ້ານ ໂອເຄ ໂອເຄ ປ້າບອກອີກແດ່ 1 ລ້ານ ໂອນ 1 ລ້ານກີບ. ແມ່ນໆ ຖືກໃຈເພິ່ນແທ້ໆໄດ໋ ນາງຕາ ຮັກຄືຫຍັງນີ້. ໄປເຝົ້າໂຮງໝໍກະ ນາງຕາບໍ່ມາບໍ່ ຢູ່ບໍ່ ບອກໃໝ່ເດີ ປາດີເອີຍ ນາງຕາ ຫຼານເຈົ້າຫັ້ນ 1 ລ້ານກີບເດີ ໂອນເຂົ້າບັນຊີຮຽບຮ້ອຍ. ນາງຕາ ລ້ານໜຶ່ງເດີ ໂອນເຂົ້າບັນຊີຮຽບຮ້ອຍແລ້ວເດີ ພໍເຮືອນພໍຊານເຈົ້າຢູ່ດອກ ໃຫ້ຈະຕົກອົກຕົກໃຈແລ້ວ ບຸນສິນກິນທານຢູ່ດອກ ສິນກິນທານເຈົ້າຢູ່ເດີ ແຈກເຂົ້າແຈກນ້ຳ. ມື້ນີ້ເຮົາເຮັດບຸນ ເຮົາກໍອຸທິດເຖິງລາວແລ້ວເດີ. ຢູ່ໃນນີ້ນະລູກ ເພາະສ່ຳນັ້ນນະລູກ ລາວຮັບຮູ້ແລ້ວ. ໂດຍ. ເດີລູກເດີ ໃຫ້ບຸນຄ້ຳນຳສູ່ເຈົ້າ. ໂດຍ ໂດຍ ເທົ່ານີ້ແຫຼະ ຢູ່ໃນນີ້ແລ້ວ. ໂດຍ. ເອົາ ຈັ່ງວ່າບໍ່ມີຜູ້ໃດຖິ້ມໃຜປະລາວດອກ. ສະຫຼຸບກໍຄືທຸກຄົນ ຫຼັງຈາກທີ່ເຮັດບຸນຂອງພໍ່ແລ້ວເນາະ ເຮົາກະໄດ້ໂທໄປຫານ້ອງສາວ ນ້ອງສາວຂອງແມ່ເຖົ້າ ກໍຄືໂອນເງິນຝາກກິນທານໄປຫັ້ນແຫຼະເນາະ ຄອບຄົວເຮົາ 1 ລ້ານກີບ. ເພາະວ່າອ້າຍເຜິ້ງຫັ້ນ ລາວຍັງຢູ່ບ້ານອ້າຍດອນ ທີ່ວ່າໃກ້ກັນກັບງານສົບຂອງນ້ອງນ້ຳເພັດຫັ້ນນະ ແລະ ອ້າຍເຜິ້ງຊິໄປໂຕໃກ້ເອົາ ແລະ ສ່ວນແມ່ເຖົ້າຫັ້ນຊິຝາກກິນທານເອົາເນາະ. ເຮົາກໍຊ່ອຍໄດ້ສ່ຳເຮົາຊ່ອຍຫັ້ນແຫຼະທຸກຄົນເອີຍ ເຮົາກໍບໍ່ໄດ້ຖິ້ມໄດ້ປະ. ເຮົາຫັ້ນບໍ່ຢາກເວົ້າກັບພໍ່ເຖົ້າແມ່ເຖົ້າປານໃດເນາະ ເພາະວ່າເພິ່ນກໍເຖົ້າແລ້ວ ບໍ່ຢາກໃຫ້ເພິ່ນຄຶດຫຼາຍ. ເພິ່ນວ່າຕາຍກໍຕາຍ ເຮັດຈັ່ງໃດຊະ ຊີວິດຄົນເຮົາ ຕໍ່ໄປພໍ່ເຖົ້າແມ່ເຖົ້າກໍຊິຕາຍຄືກັນ ລາວວ່າ. ມີແຕ່ໃຫ້ທຳໃຈຫັ້ນແຫຼະ ແລ້ວກໍເຮັດບຸນ ມື້ນີ້ເຮົາກໍໄດ້ອຸທິດຫາທັງແມ່ເຖົ້າ ແລ້ວກໍທັງນ້ອງນ້ຳເພັດເນາະ. ຄລິບນີ້ມີແຕ່ເຮົາຊິຂໍລາໄປກ່ອນເດີທຸກຄົນ. ຝາກທຸກຄົນກົດໄລ ກົດຕິດຕາມ ແລະກໍເປັນກຳລັງໃຈໃຫ້ເຮົາແດ່. ບາຍບາຍ. ເວົ້າຫຼາຍກໍຊິໄຫ້ຊ້ຳ.